ໂຫຼ ສະບາຍດີ ຂ້າພະເຈົ້າຊື່ຫຼ້າເນາະ ແນະນຳຕົວເອງ ຫຼາຍຄົນກໍຄືຊິຮູ້ຈັກແລ້ວ ຈະມາເວົ້າເລື່ອງຄຳວ່າບິດຄອຍເນາະ cryptocurrency ເນາະ. ບິດຄອຍຄືຫຍັງເນາະ? ບິດຄອຍຄືເງິນນະ ຄືເງິນ ຄືຕົວເລກ. ຂ້າພະເຈົ້າຊິຍົກຕົວຢ່າງໃຫ້ເບິ່ງເນາະ ບິດຄອຍມັນຄືເງິນແນວໃດເນາະ? ຂ້າພະເຈົ້າຊິໃຫ້ເບິ່ງ 1 ບິດຄອຍເນາະ ເທົ່າກັບ 300,000 ກວ່າບາດເນາະ. ທ່ານເບິ່ງບໍ່ຜິດເນາະ 1 ບິດຄອຍ 1 BTC ເນາະ ເທົ່າກັບ 329,900 ບາດເນາະ. ເມື່ອຮູ້ຈັ່ງຊີ້ແລ້ວເນາະ ມັນຄືມີມູນຄ່າສູງແທ້ເນາະ 1 ບິດຄອຍເທົ່ານັ້ນເອງ. ຫຼາຍຄົນກໍຖາມວ່າ ເອ ເພາະວ່າຫຍັງ? ມັນຫາກະເລີ່ມດັງຂຶ້ນມາຫວ່າງກາງປີກາຍນີ້ເນາະ ມາຫາປີນີ້ກຳລັງມາແຮງເນາະ ເລື່ອງຄຳວ່າບິດຄອຍເນາະ ແລະ ຢູ່ໃນລະບົບທະນາຄານ ຫຼື ລະບົບການຊື້ຂາຍ ດຽວນີ້ກໍເລີ່ມເອົາມາໃຊ້ຫຼາຍແລ້ວເນາະ ກະຈ່າຍດ້ວຍ BTC ກໍຄືບິດຄອຍນີ້ເນາະ ເປັນການຈ່າຍດ້ວຍ ໃຊ້ແທນເງິນສົດ ໃຊ້ແທນບັດເຄຣດິດ ວີຊາຕ່າງໆ ດ້ວຍບິດຄອຍເນາະ. ເມື່ອຮູ້ຈຳນວນເງິນ ມູນຄ່າຂອງມັນແລ້ວເນາະ ຂ້າພະເຈົ້າມີເວັບໄຊມາແນະນຳເນາະ ກຳລັງ ຕ່າງປະເທດເຂົາກໍໃຊ້ເນາະ ແບບສຳລັບມືໃໝ່ເນາະ ສຳລັບຄົນທີ່ກຳລັງສຶກສາ ເຊັ່ນ ຂ້າພະເຈົ້າເນາະ ຂ້າພະເຈົ້າກຳລັງສຶກສາເບິ່ງປະມານອາທິດສອງອາທິດແລ້ວເນາະ ກໍເຫັນວ່າ ໃນວົງການນີ້ກະມັນມີສິ່ງທີ່ສາມາດເຮັດຟຣີ ແລະ ກະຄອຍສະສົມໄດ້ເນາະ. ຂ້າພະເຈົ້າກໍຄອຍສະສົມມາເນາະ ວ່າງໆ ແລ້ວກໍຄອຍກົດເຂົ້າມາເບິ່ງມາເອົາເນາະ ມື້ລະ 1,000 2,000 ສະສົມຫຼາຍເທົ່າໃດ ດ້ວຍການໃຊ້ເນັດຂອງເຮົາ. ເຮົາສະໝັກເນັດໄດ້ໄວ້ເບິ່ງປະເພດຫຼິ້ນເຟສບຸກ ຢູທູບ ຮູ້ສຶກວ່າມັນເບິ່ງແລ້ວມັນກະ ເຮົາຄລິກໄປເບິ່ງຂອງເຂົາ ແລ້ວເຂົາກໍໄດ້ເງິນ ແລ້ວເຮົາເປັນຫຍັງເຮົາຄືບໍ່ຄລິກເອົາ ແລ້ວເຮົາໄດ້ເງິນເນາະ ເຮົາຫຼິ້ນແລ້ວເຮົາໄດ້ເງິນດີກວ່າໄປເບິ່ງຂອງເຂົາແລ້ວເຂົາໄດ້ເງິນເນາະ ເບິ່ງຢູທູບກໍຕາມເນາະ ແລະ ຂ້າພະເຈົ້າກໍເລີຍ ເປັນຫຍັງບ້ານເຮົາເລີ່ມແລ້ວບໍ່ເນາະ ມີຄົນຮູ້ຈັກຫຼາຍແລ້ວບໍ່ ກໍເລີຍມາເຮັດຄລິບນີ້ເນາະ ເພື່ອແນະນຳໃຫ້ເພື່ອນໆ ພີ່ໆ ນ້ອງໆ ເນາະ ແລະ ເພື່ອໄປແນະນຳລູກຫຼານເນາະ ດີກວ່າປ່ອຍເຂົາເຈົ້າຫຼິ້ນເກມເນາະ ຫຼືວ່າອີ່ຫຍັງເນາະ ແນະນຳເຂົາຫຼິ້ນໂຕນີ້ເນາະ ລູກເຂົ້າໄປກົດເອົາເງິນດູຊີ້ ມັນຊິເປັນຄຳສັບຄຳເວົ້າທີ່ດູດີເນາະ ວ່າ ໄປກົດເອົາເງິນເນາະ ດີກວ່າໄປກົດເບິ່ງຫຼິ້ນເບິ່ງກາຕູນເນາະ ສ້າງຈິດສຳນຶກວ່າ ຢູ່ໃນໂລກໃບນີ້ມັນມີສິ່ງຫຼາຍຢ່າງເນາະ ທີ່ສາມາດຫາດ້ວຍນ້ຳແຮງດ້ວຍຕົວເອງເນາະ ວ່າຄອຍຊິພາກັນໄປສະໝັກ ລອງຫຼິ້ນເບິ່ງເລີຍເນາະ ວ່າມັນຊິໄດ້ເງິນ ມັນຊິໄດ້ແບບໃດເນາະ. ກ່ອນອື່ນເນາະ ເຮົາຂໍລິ້ງເນາະ ທີ່ຂ້າພະເຈົ້າຈະວາງໄວ້ຢູ່ທີ່ໃຕ້ຄລິບເນາະ ແລ້ວທ່ານກໍສາມາດຄລິກລິ້ງເຂົ້າໄປກົດສະໝັກເນາະ ສະໝັກແລ້ວ ວິທີສະໝັກກໍຄື ເອົາອີເມວຂອງທ່ານທີ່ໃຊ້ຢູ່ ແລ້ວກໍເຂົ້າໄປກວດເມວທຸກມື້ເນາະ ຢ້ຳວ່າທຸກມື້ ມີລະຫັດຄັກແນ່ເນາະ ເພື່ອມັນຈະສົ່ງລະຫັດຄອນເຟີມໄປອີເມວຂອງທ່ານ ແລະ ເຂົ້າໄປເບິ່ງເນາະ ຫ້າມໃຊ້ອີເມວປອມ ຫຼືວ່າບໍ່ຈື່ລະຫັດອີ່ຫຍັງເຂົ້າມາເນາະ ບໍ່ຊັ້ນມັນຈະບໍ່ຄອນເຟີມໃຫ້ ແລະ ບໍ່ສາມາດຢືນຢັນຕົວຕົນໄດ້ເນາະ ໃສ່ເມວຂອງຕົວເອງເຂົ້າໄປເນາະ ແລ້ວກໍໃສ່ລະຫັດຜ່ານເນາະ ລະຫັດຜ່ານຕົວນີ້ຄືລະຫັດຜ່ານໃໝ່ສຳລັບເວັບນີ້ເນາະ ເວັບຫາເງິນຂອງເຮົານີ້ເນາະ ແລ້ວທ່ານກໍຄລິກຕົວນີ້ເນາະ ເພື່ອຢືນຢັນ ວ່າເຮົາບໍ່ແມ່ນໂປຣແກຣມອັດຕະໂນມັດເນາະ. ມັນໃຫ້ເຮັດຫຍັງກໍເຮັດຕາມມັນເນາະ, ມັນບອກຫຍັງກໍໃຫ້ເຮັດຕາມມັນເນາະ. ມັນໃຫ້ເລືອກຮູບໜ້າຮ້ານເນາະ, ເຮົາກໍເລືອກຮູບໜ້າຮ້ານຄົບເນາະ, ຄົບຕາມຮູບໜ້າຮ້ານແລ້ວ ເຮົາກໍກົດຢືນຢັນເນາະ. ພໍກົດຢືນຢັນແລ້ວ ເຮົາກໍສາມາດກົດ sign up ຂຶ້ນມາເລີຍ, ກົດ sign up ເນາະ. ແລ້ວມັນກໍຈະເດ້ງມາໜ້ານີ້ເນາະ ໃຫ້ ເດ້ງມາໜ້ານີ້ໃຫ້ ແລ້ວກໍທ່ານສາມາດໄປກົດຢືນຢັນອີກ ຕົວຕົນອີກເທື່ອໜຶ່ງເນາະ, ໂດຍຢູ່ໄປທີ່ກ່ອງອີເມວຂອງທ່ານເນາະ, ແລ້ວມັນຈະສົ່ງອີເມວ verify ມາໃຫ້ເນາະ. ທ່ານກໍສາມາດກົດ verify ໄດ້ເນາະ ທີ່ລິ້ງຕົວນີ້ເນາະ, ເບິ່ງດີໆເນາະ, ລິ້ງຕົວນີ້ເນາະ. ລິ້ງຕົວນີ້ເນາະ, ກົດເຂົ້າໄປເລີຍ ແລ້ວມັນກໍຈະກັບເຂົ້າມາໜ້ານີ້ອີກເທື່ອໜຶ່ງເນາະ. ວິທີຫຼິ້ນເນາະ, ວິທີຫາເງິນກໍຄືທຸກໆ 1 ຊົ່ວໂມງເນາະ ມັນຈະໃຫ້ກົດເອົາ BTC ໜຶ່ງຄັ້ງເນາະ, ກໍຄືຕົວນີ້ເນາະ, ຂ້າພະເຈົ້າຈະເຮັດໃຫ້ເບິ່ງເນາະ. ເຮັດຕາມຂ້າພະເຈົ້າໄດ້ເລີຍເນາະ. ເນາະ ມັນກໍຈະບອກວ່າ ເຮົາໄດ້ຮັບ 19 BTC ເນາະ ເຂົ້າມາຢູ່ໃນຈຳນວນເງິນ ເຂົ້າມາຢູ່ໃນຈຳນວນນີ້ total ຂອງເຮົາເນາະ, ຈຳນວນເງິນທັງໝົດຂອງ ຈຳນວນ Bitcoin ຂອງເຮົາທັງໝົດເນາະ ຢູ່ນີ້ເນາະ. ທ່ານກໍສາມາດກົດເອົາທຸກໆຊົ່ວໂມງໄດ້ເລີຍເນາະ. ຊົ່ວໂມງລະ 19 ຫຼື 18 BTC ເນາະ, ຄ່ອຍສະສົມໄປທຸກໆຊົ່ວໂມງເນາະ. ມື້ໜຶ່ງທ່ານກົດໄດ້ເທົ່າໃດກໍຄູນເອົາເນາະ. ແລ້ວມັນກໍຈະມີບ່ອນໃຫ້ສາມາດສ່ຽງໂຊກເນາະ, ກົດຫຼິ້ນສ່ຽງໂຊກຫຍັງຕ່າງໆໄດ້ຢູ່ທີ່ນີ້ເນາະ. ວລັອກຕໍ່ໄປເນາະ, ຄລິບຕໍ່ໄປ ຂ້າພະເຈົ້າຈະມາບອກວິທີຫຼິ້ນພວກນີ້ໃຫ້ທ່ານເນາະ. ດຽວເອົາຄລິບນີ້ກ່ອນເນາະ ວ່າ Bitcoin ຫຼືວ່າ BTC ມັນແມ່ນຫຍັງ ແລ້ວກະສາມາດຫາເງິນ ຫາໄດ້ຟຣີໆໄດ້ຈາກເວັບໃດເນາະ, ກໍຄືເວັບນີ້ເນາະ, ເວັບທີ່ຂ້າພະເຈົ້າແນະນຳເນາະ, ເປັນເວັບທີ່ຂ້າພະເຈົ້າສຶກສາ ແລະ ເບິ່ງການຣີວິວຂອງຫຼາຍຄົນມາເນາະ, ແລ້ວກໍມັນໄດ້ແທ້ໄດ້ຈິງ ແລ້ວກໍໄດ້ໄວເນາະ, ກໍເລີຍມາແນະນຳຕໍ່ໃຫ້ບັນດາເພື່ອນໆ ໝູ່ອ້າຍນ້ອງເຮົາລອງຫຼິ້ນເບິ່ງເນາະ, ຄ່ອຍສະສົມນຳເງິນນຳກັນເນາະ, ຄ່ອຍສຶກສາໄປນຳກັນເນາະ. ດີກວ່າເຮົາໄປເປີດເນັດເສຍເງິນລ້າໆເນາະ ໂດຍບໍ່ໄດ້ອີ່ຫຍັງກັບມາຄືນເນາະ. ໂຕນີ້ມັນຈະໄດ້ໜ້ອຍກໍຢ່າມັນເນາະ, ເຮົາຂໍພຽງແຕ່ເຮົາສະສົມໄປ ເພື່ອວັນໃດວັນໜຶ່ງເນາະ ເຮົາກໍ ມັນເໝືອນເປັນກະເປົາໃນອະນາຄົດຂອງເຮົາເນາະ, ກໍຄືແບບສະສົມເປັນອອມຊັບຂອງເຮົາຢ່າງໜຶ່ງເນາະ, ສິນຊັບ ສິນອອມເຮົາຢ່າງໜຶ່ງເນາະ. ທ່ານກໍສາມາດກົດເອົາເລື້ອຍໆເນາະ. ຕໍ່ໄປຂ້າພະເຈົ້າຈະມາບອກວິທີສະໝັກກະເປົາເງິນເນາະ, ກະເປົາ BTC ເນາະ, ກະເປົາ Bitcoin ເນາະ, ວ່າຈະສະໝັກເວັບໃດແດ່ເນາະ ແລ້ວກະສະໝັກແນວໃດເນາະ. ຂ້າພະເຈົ້າຈະມາລົງຄລິບໃຫ້ຕໍ່ໄປເນາະ. ຂໍຂອບໃຈໃນການຮັບຊົມເນາະ.